ຕໍ່ໄປນີ້ແມ່ນບ້ານຫາດສວນນະພີ່ນ້ອງ, ແຕ່ຫາດສວນຕ້ອງໄດ້ຂ້າມບັກກຳຂວາມືເນາະ. ເບິ່ງແຜນທີ່ໜ້ອຍໜຶ່ງລະເມື່ອກີ້ນີ້ ເສັ້ນທາງໃນຕຳນານ. ຕອນຄ່ຳນີ້ບໍ່ຈັກຊິວ່າເລີຍພີ່ນ້ອງເອີຍເນາະ, ຄິດບໍ່ອອກເລີຍຕອນຄ່ຳນະ. ມາຢ້ຽມພີ່ນ້ອງເດີ ຫຼືວ່າມາຮັບສົ່ງຄົນເຈັບຈັ່ງຊີ້ເນາະ. ໂອ້ ວຽກງານຈຳເປັນນີ້ ຈັກຊິວ່າຈັ່ງໃດເນາະ. ກາຍເຂດວິທະຍາຄານ ປກສ ແຫ່ງຊາດມານີ້ກະປ່ຽວພີ່ນ້ອງເອີຍ. ຕອນນັ້ນຍັງມີບ້ານສວນຢູ່ເດ້ນີ້ ຢູ່ໃນພຸ້ນເນາະ. ບ່າວຄຳນີ້ບາຍບາຍແລ້ວເດີ ຖ້າບ້ານສວນຢູ່ໄກແບບນີ້ນະ ປ່ຽວແດ່ ອັນຕະລາຍເນາະ. ນີ້ເຫັນວ່າລ້ຽວຂວານີ້ໄປບ້ານຫາດສວນນີ້. ຫາດສວນ ຕານປ່ຽວ ຄ້າຍຄຸມຂັງ ທ່າບັກແມ່ນຕົວນີ້. ສ່ອງເບິ່ງເດີເນາະ ຫາດສວນເປັນຈັ່ງໃດ. ບ່າວຄຳກໍເຄີຍໄດ້ຍິນແຕ່ຊື່ເນາະ ຫາດສວນ ຫາດສວນ. ເບິ່ງ ລອງຂ້າມເບິ່ງຊິເປັນຈັ່ງໃດເນາະພີ່ນ້ອງ. ຂ້າມໄປເບິ່ງນຳກັນ ໄປຖ່າຍຄລິບຈັກໜ້ອຍໜຶ່ງເນາະ ກະເທີນໄດ້ມາລະ. ເພິ່ນກຳລັງຂ້າມບັກຢູ່ຫັ້ນ. ຈັກຊິຄັນໜຶ່ງເທົ່າໃດບຸເນາະ. ກຳນັ້ນທາງລົງບັກເປັນທາງເບຕົງຢູ່ເນາະ ແຕ່ວ່າກຳອັນມາທາງເວີນຄຳນີ້ເປັນທາງແດງພີ່ນ້ອງ. ຕິດຕາມໄປນຳກັນເນາະ. ກຳລັງຂ້າມມານີ້ພີ່ນ້ອງ ເພິ່ນວ່າຄ່າຂ້າມລົດຈັກແມ່ນຄັນໜຶ່ງ 10,000 ວ່າຊັ້ນເດ. ບ່າວຄຳກໍໄດ້ຍິນແຕ່ບ້ານຫາດສວນ ບ້ານຫາດສວນເນາະ ເພາະວ່າຢູ່ຕາມຕະຫຼາດຕະລີນີ້ນະ ປະເພດຜັກ ປະເພດສາລີ ປະເພດຫຍັງນີ້ແມ່ນເຂດນີ້ເນາະ ມັກເອົາໄປຂາຍ ເພິ່ນຮ້ອງວ່າສາລີຫາດສວນຫຍັງດອກ ປະມານນີ້. ຂ້າມໄປສ່ອງເບິ່ງດູເປັນຈັ່ງໃດ. ເພິ່ນລົດຈັກຄັນໜຶ່ງ 10,000 ກີບພີ່ນ້ອງ ປະມານ 0.5 ໂດລາເນາະ 50 ເຊັນປະມານນີ້. ນີ້ ຫຼາຍລຳ ລົດຈັກຫຼາຍຄັນກໍຖ້າຂ້າມເນາະ ຖ້າຂ້າມໄປຂ້າມມານີ້ແຫຼະ. ຈອດແລ້ວເນາະ. ໂລ່ງບາດນີ້. ໄປເຮົາບາດນີ້ນະ. ເຈົ້າຖິ່ນພາໄປ ເຮົາຈຶ່ງໄປໄດ້ເນາະ. ໂອ້ ລາຄາສະແຕນດາດໃຫ້ພີ່ນ້ອງປະມານນີ້ ມີປ້າຍຈົບເຈືອເນາະ. ຖືວ່າເປັນບັກໃຫຍ່ພໍສົມຄວນເລີຍພີ່ນ້ອງ ລົດສາມາດຂຶ້ນໄດ້ປະມານສີ່ຄັນນະ ລົດໃຫຍ່. ຄົນຍ່າງ 4000 ເນາະ ລົດຖີບ 6000 ລົດຈັກ 10000 ລົດຕຸກໆ 20 ລົດໄຖນາ 20 ລົດເກັງ 30 ກະບະ 30 ລົດຈິບ SUV 30 ເນາະ. ລົດດາມລາຄາເລີ່ມຕົ້ນແມ່ນ 40000 ເນາະ ລົດດາມຫົກລໍ້. ນີ້ເນາະ ສາຍນ້ຳງື່ມ. ໂອ້ ອັນນັ້ນກໍທ່າບັກຄືກັນພີ່ນ້ອງ. ຂະໜາດລົດນັ້ນແມ່ນທ່າບັກບ້ານຫຍັງ? ບ້ານທ່າສວນ ຄືກັນຫວາ? ໂອ້ ມີສອງທ່າເດ້ພີ່ນ້ອງ. ປິດເບິດ. ຂ້າມໄປເບິ່ງນຳກັນເນາະວ່າບ້ານນັ້ນເປັນຈັ່ງໃດ. ບ່າວຄຳກໍມາຄັ້ງແລກເດີພີ່ນ້ອງ. ບໍ່ຮູ້ວ່າບ້ານນີ້ມີຫຍັງໃຫ້ເບິ່ງແດ່ເນາະ ແຕ່ກໍໄປເບິ່ງນຳກັນ. ຫຼາຍຄົນກໍອາດຈະເຄີຍມາຫຼິ້ນມາທ່ຽວ ຫຼືວ່າເຄີຍຢູ່ບ້ານຫາດສວນເນາະ. ເອົາ ເບິ່ງນຳກັນວ່າເປັນຈັ່ງໃດ. ສາຍນ້ຳງື່ມຕອນນີ້ ນ້ຳຂຶ້ນພໍປະມານເດີພີ່ນ້ອງ ຕິດຕາມໄປນຳກັນ. ເຮືອຫາດສວນ. ນັ້ນອາດຈະແມ່ນບ້ານຄົນເນາະ ຂາວໆທາງໜ້າພຸ້ນເນາະ. ຫຼືວ່າເປັນຮ້ານອາຫານບໍ? ຕິດຕາມໄປນຳກັນ. ຟ້າບົດຢູ່ພີ່ນ້ອງ ແຕ່ວ່າອາກາດອ້າວໆ ຮ້ອນໆ ລົມບໍ່ມີເນາະ ອຶ້ງຕຶ້ງມື້ນີ້ ຊ່ວງວັນທີ 10 ປາຍ ເດືອນ 6 ປີ 2025 ເນາະ. ໄປສຳຫຼວດເຊີເວເບິ່ງນຳກັນເນາະ. ໃສ່ໝາກລັອກດຶງແລ້ວເດ້ພີ່ນ້ອງເນາະ ທາງອອກເຂົ້າເຮືອນະ. ກ້ຳຂວາເປັນທາງແດງເນາະ ເຂດຊຸມຊົນ ກະລຸນາແລ່ນຊ້າໆ ວ່າຊັ້ນ. ເຫັນບ້ານຄົນທົ່ວໄປເນາະພີ່ນ້ອງ ບໍ່ແມ່ນຮ້ານອາຫານ ບໍ່ເຫັນຕິດປ້າຍຫຍັງເນາະ. ບ່ອນຊົມວິວເພິ່ນງາມເດ້ ເຮືອນຫຼັງນີ້. ລັກຊູຣີດີນະພີ່ນ້ອງ. ບ້ານເຮືອນກໍຍັງຄົງເດີມເນາະ ສະພາບທາງເທິງເປັນໄມ້ ທາງລຸ່ມເປັນຊີມັງ ສານຢູ່ແຄມບ້ານກໍປະມານນີ້. ບ້ານຫາດສວນ ເມືອງທຸລະຄົມ ແຂວງວຽງຈັນ. ໂອ້ ຂຶ້ນກັບເມືອງທຸລະຄົມເດີເນາະ ບ້ານຫາດສວນນະ. ເຂດຊຸມຊົນ ປ້າຍເພິ່ນຕິດບອກຕະຫຼອດເນາະ. ເສັ້ນທາງກໍໂອເຄພີ່ນ້ອງ. ໂຮງຮຽນກໍໄດ້ ກວ້າງຂວາງເດີໂຮງຮຽນເນາະ. ແຕ່ວ່າຊ່ວງນີ້ເພິ່ນສອບເສັງແລ້ວເບິດແລ້ວເນາະ ມໍຕົ້ນ ປະຖົມຊະດອກເນາະ. ທີ່ເຫຼືອກໍເປັນມັດທະຍົມ ບາງຈຸດກໍຍັງເສັງບໍ່ແລ້ວເທື່ອເນາະພີ່ນ້ອງ. ຮ່ອມສີ່ຮ່ອມຫ້າ ບ້ານຫາດສວນ ຄັ້ງແລກທີ່ໄດ້ມາ ບ່າວຄຳກໍໄດ້. ວັດບ້ານຫາດສວນ ດຽວລອງຂີ່ເຂົ້າໄປເບິ່ງເນາະ. ໂອ້ ໝາກລຳໄຍດົກຂະໜາດຕົ້ນນີ້ ໝາກລຳໄຍ ໝາກມ່ວງງາຊ້າງ. ປ້ຳນ້ຳມັນອິ້ວໃນຕຳນານນະພີ່ນ້ອງ ມືອິ້ວເອົາເດີເນາະ. ດຽວເລາະເສັ້ນທາງຊ້າຍນີ້ກ່ອນ ເປັນເສັ້ນທາງສອງເສັ້ນພີ່ນ້ອງ ທ່າເຮືອໜຶ່ງ ທ່າເຮືອສອງ ຮັບນ້ຳໜັກໄດ້ສູງສຸດ 15 ໂຕນເນາະ ບັກນະ. ຫາດສວນກໍມີເຮືອດັງເດ້ພີ່ນ້ອງ. ເລື່ອງເຮືອຊ່ວງນີ້ກໍບໍ່ເປັນສອງຮອງໃຜເນາະ ບ້ານຫາດສວນ ສີພາຍເກັ່ງຫຼາຍເນາະ ໄດ້ຍິນຊື່ສຽງຕະຫຼອດເນາະ ບ້ານຫາດສວນນີ້. ອັນນີ້ກໍລົງທ່າບັກ ອັນນີ້ວັດບ້ານຫາດສວນທ່າ. ມີກຸຕິພະອາຈານ ມີຕົ້ນໂພໃຫຍ່ເນາະ. ເປັນວັດຢູ່ແຄມທ່ານ້ຳງື່ມພີ່ນ້ອງ. ອາກາດດີເນາະ. ກ້ອງກົກໂພໃຫຍ່. ກຳລັງສະຕັອກຫີນສະຕັອກຊາຍພີ່ນ້ອງຊ່ວງນີ້ ເນື່ອງຈາກຊິຮອດລະດູຝົນແລ້ວເນາະ. ຄັນນ້ຳເຢັນກໍໝາຍຄວາມວ່າ ເຮືອດູດຫີນດູດຊາຍກໍເຮັດວຽກບໍ່ໄດ້ເດ້ເນາະ ຢູ່ເລິກເດ້ ເວລານ້ຳຂຶ້ນນະ. ນີ້ແຫຼະ ທ່າວັດບ້ານຫາດສວນພີ່ນ້ອງ. ຕົ້ນໂພໃຫຍ່ເລີຍນີ້. ເດ້ ເຮືອເພິ່ນນະພີ່ນ້ອງ ເຮືອຫຼາຍລຳເດ້ ຢູ່ວັດບ້ານຫາດສ່ຽວເດ້ເນາະ ວັດບ້ານຫາດສວນຊັ້ນເນາະ. ໂອ້ ເວົ້າຄຳກໍໄດ້ ດຽວພາໄປເບິ່ງວັດທາງລຸ່ມຕໍ່ເນາະ. ໂຄງສ້າງວັດເພິ່ນກະພໍປະມານໜຶ່ງນະພີ່ນ້ອງ. ເສັ້ນທາງເລາະບ້ານກະໂອເຄເລີຍເນາະ. ເນື່ອງຈາກວ່າລົດໜັກບໍ່ຜ່ານຊີ້ນະເນາະ ເລີຍໄປມາຄ່ອນຂ້າງໄປງ່າຍມາງ່າຍວ່າຊັ້ນຊະເນາະ. ຊິສະດວກສະບາຍກະຕາມພາສາເສັ້ນທາງເລາະບ້ານເນາະ ວ່າຊັ້ນຊະ. ຕົ້ນໝາກຂາມ ຕົ້ນໝາກລຳໄຍ ຕົ້ນໝາກມ່ວງ ປູກພໍປະມານໜຶ່ງແລ້ວເນາະ. ອັນນີ້ດິນຜູ້ໃດຜູ້ນັ້ນ ເພາະວ່າຕົ້ນໄມ້ໃຫຍ່ຫຼາຍແທ້. ສວຍງາມ. ໂອ້ ເປັນຫໍບ້ານນະພີ່ນ້ອງ ໂຕນີ້ ດິນສະຫງວນຂອງບ້ານ. ຮົ່ມລື່ນດີເນາະ ຕັ້ງຢູ່ກາງ. ອອກຄຳກໍຈັກຊິຖ່າຍຈັ່ງໃດນະພີ່ນ້ອງ, ຖ່າຍໝູ່ບ້ານກໍເປັນປະມານນີ້ແຫຼະເນາະ. ພໍໄດ້ເຫັນໄດ້ເບິ່ງນຳກັນວ່າຈຸດນີ້ເປັນຈັ່ງໃດແດ່ຊີ້ນະເນາະ. ໄປ ເຂົ້າໄປເບິ່ງວັດໂຕນີ້ ວັດຫາດສວນທົ່ງ. ມີຫາດສວນທ່າ ຫາດສວນທົ່ງ. ວັດທົ່ງນີ້ກະໜ້າຈະເປັນວັດສ້າງໃໝ່ນະພີ່ນ້ອງ ຫາດສວນທົ່ງນີ້. ແຕ່ຫາດສວນທ່ານີ້ເປັນວັດເດີມບໍ່ເນາະ, ວັດຄ່ອນຂ້າງເກົ່າກ່ອນວັດຫາດສວນທົ່ງເນາະ. ນີ້ ເປັນປະມານໜຶ່ງ ກໍພໍໄດ້ເຫັນນຳກັນເນາະ. ໄປ ເດີນທາງຕໍ່ ຂີ່ໄປເລື້ອຍໆເນາະ ໃຫ້ມັນສຸດເສັ້ນທາງກ່ອນ. ຖ້າເຮັດເປັນບ່ອນທ່ອງທ່ຽວ ລອງສະເຕໜ້າຈະໂອເຄພີ່ນ້ອງ ບ້ານແຄມງື່ມນະ ເພາະວ່າອາກາດດີເນາະ ມີປູປາໜ້າໜຽວກິນຕະຫຼອດປີ. ແລ່ນຊື່ກໍໄປຊິຊອດບ້ານຕານປ່ຽວພຸ້ນລະພີ່ນ້ອງເນາະ ໄປຊື່ນີ້ກໍໄດ້. ໄປ ໄປເບິ່ງນຳກັນ ໄຫຼໄປເລື້ອຍໆເນາະ ກະເທີນໄດ້ມາລະ. ໝາກລຳໄຍກຳລັງງາມພີ່ນ້ອງເອີຍເນາະ ອີກບໍ່ຮອດເດືອນນີ້ກໍຊິສຸກແລ້ວຕິບໍ່ເນາະ. ແຕ່ວ່າລຳໄຍບ້ານກໍຄືຮູ້ແຫຼະ ມັນຊີ້ນໜ້ອຍພີ່ນ້ອງ ເນື້ອມັນໜ້ອຍວ່າຊັ້ນຊະ. ແຕ່ພັດຫອມກ່ອນລຳໄຍພັນເນາະ ແລ້ວແຕ່ຄົນມັກເດີ ບ່າວຄຳແລ້ວກິນໄດ້ເບິດທຸກຢ່າງ ບໍ່ຕິບໍ່ຫິເນາະ. ຄົນແຮງຜູ້ຈ່ອຍຜູ້ນ້ອຍຢູ່. ໂອ້ ກຳແພງເຮືອນກໍໃຫຍ່ເດ້ຫຼັງນີ້. ເສັ້ນທາງປູຢາງໄປມາສະດວກພີ່ນ້ອງ. ອັນນີ້ໂຄງສ້າງເປັນປ້ຳນ້ຳມັນເນາະ ອາດຈະປິດໄປແລ້ວບໍ່ ຫຼືຍັງບໍ່ເປີດເທື່ອໂຕນີ້. ສວນຫຼາຍອີ່ຫຼີໃນບ້ານຫາດສວນນີ້ ສົມຊື່ເນາະ. ສວນໝາກກ້ວຍເນາະ ສວນໝາກສາລີ ສວນໝາກແຕງ ຫຼາຍເຂດນີ້. ດິນງາມພີ່ນ້ອງ. ຮືອນຫຼັງໃຫຍ່ກໍພໍມີຢູ່ເດ້. ທາງກໍໂອເຄນະພີ່ນ້ອງ ດີກ່ອນເສັ້ນທາງທ່າງ່ອນເວີນຄຳຮ້ອຍເທື່ອເນາະ. ລົດໜັກບໍ່ມີເດ້ທາງເຂດນີ້ ເຖິງຈະມີກໍບໍ່ຫຼາຍ. ກອງຂີ້ເຫຍື້ອແຄມທາງ. ທີ່ດິນເປົ່າວ່າງກໍຫຼາຍນະພີ່ນ້ອງ ອອກມານີ້ກໍໄດ້. ເອົາ ຄ່ອຍຖ່າຍໄປນຳກັນເນາະ ເຫັນບ້ານຄົນຫຍັງຈຶ່ງຊິໄດ້ຖ່າຍຕື່ມ. ອັນນີ້ຄ່ອນຂ້າງວ່າງໄດ້ຈັກໜ້ອຍໜຶ່ງ.